ຍ. ດຽວເຂົ້າມາກ່ອນ ເຮົາຈັ່ງຫາໝ່ອງລົງ. ໂອເຄ ດຽວເອົາລົງຖ້າລົດ ເພາະວ່າ ອັນເຈົ້າຊິໄປບ້ານໃສຕໍ່ກໍອ້າຍ? ໄປສົ່ງໄມ້ໃສເກາະ? ເອົາ ມາ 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 ຈວດດີລໍ ຍັງວ່າເຂົາກຳລັງວ່າຊິໄປກິນເຂົ້າ ລົດຕຶກໆໆມາເລີຍ ເຮີ້ຍ ວ່າ. ໂອ້ຍ ຂ້ອຍລະວ່າຄົນອັນ ນ້ອງສອນນີ້ບໍ່? ໂອ້ຍ ນຶກວ່າຄົນງານບໍ່? ນຶກວ່າຄົນມາສົ່ງໄມ້ເດ້ນີ້ນະ. ໂອ້ຍ ນ້ອງສອນບໍ່ນີ້ນະ? ເບິ່ງຜົນງານ. ເອົາ ພີ່ນ້ອງເນາະ ມາຕໍ່ກັນ ຕອນນີ້ກະວັນເວລານັດໝາຍກະຕົງພໍດີພໍງາມ ສຳລັບທາງເສົາ ພີ່ນ້ອງເນາະ ເສົາບ້ານຂອງທາງນ້ອງຮາງ ພີ່ນ້ອງເນາະ. ໂອ້ຍ ມາແລ້ວບາດນີ້ ພີ່ນ້ອງເນາະ ຄັກແລ້ວ ນີ້ ນີ້ ອ້າຍ ນີ້ ໂຄ້ງເຂົ້າໄປນີ້ເດີ ເຂົ້າໄປນີ້ເດີ ນີ້ ເຂົ້າໄປນີ້. ໂອ້ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະພີ່ນ້ອງເດີເນາະ. ກໍຖືວ່າ ໂອ້ ມາຕາມຄາດໝາຍເນາະພີ່ນ້ອງເນາະ. ເອົາ ນີ້ມີແຕ່ວ່າເຮົາບອກທາງອ້າຍເພິ່ນກ່ອນເນາະພີ່ນ້ອງເນາະ ແນວທາງ ເພາະວ່າລາວຍັງບໍ່ເຄີຍໄດ້ມາຈັກເທື່ອ. ດຽວເຮົາຂຶ້ນນຳແດ່ແປັບໜຶ່ງ. ຕົງເລີຍ ຕົງເລີຍອ້າຍ ຜູ້ໃນຜູ້ ເອົາຢູ່ໃນເລີຍ ເດີຍໄປເດີຍ. ໂອ້ ນີ້ໄມ້ເສັ້ນໃຜນີ້ເນາະ. ເສົານີ້ນ້ອຍໜຶ່ງກະວ່າແພງແທ້ພີ່ນ້ອງ. ເຂົ້າຄົວອ້າຍ ເຂົາມອງຜ້າເຂົາເຈົ້ານະ ເຂົ້າໄປໃນຮະ ດຽວເຂົາເຈົ້າເກັບ ແມ່ນເຂົ້າໄປໃນພຸ້ນ ດຽວເຂົາເຈົ້າເກັບຜ້ານີ້ກ່ອນກໍໄດ້. ໂຕເຈົ້າເຂົ້າໂຄ້ງໄປພຸ້ນລະ ເອົາມາເລີຍເຈົ້າ ໂຄ້ງເຂົ້າໄປ. ເຮົາຊັກຜ້າເນາະ. ເອົາ ດຽວເອົາເຈືອງນີ້ໃຫ້ທາງບໍ່ໄລ ພີ່ນ້ອງເນາະ ທາງບໍ່ໄລໄປກະໂຕພຸ້ນ ໃຫ້ລາວມາພີ້ ເຂົ້າໄປນີ້ລະ. ກຳລັງວ່າຊິໄປກິນເຂົ້າພີ່ນ້ອງເອີຍ ມາກ່ອນພໍດີເນາະ ທາງອ້າຍເພິ່ນໂທມາບອກພໍດີວ່າບໍ່ພໍ 2 ນາທີ ປັກມາເລີຍ. ເອົາ ພຸ້ນແຫຼະອ້າຍ ເຂົ້າຮົ່ມພຸ້ນແຫຼະ ຮົ່ມກໍໄຜ່ພຸ້ນ ກໍໄຜ່ ກໍໄຜ່ຢູ່ໃນພຸ້ນ ໂດຍ. ທາງນ້ອງສອນກໍຕັດຫຍ້າເດ້ນີ້ພີ່ນ້ອງ ຍັງບໍ່ໄດ້ໄປໃສລາວກະ. ເອີຍ ດຽວເຂົ້າມາກ່ອນ ເຮົາຈັ່ງຫາໝ່ອງລົງ. ເອົາ ໂອເຄ ພີ່ນ້ອງເນາະ ດຽວຫາໝ່ອງລົງກ່ອນ. ເດັດບາດນີ້ ເບິ່ງເດີອ້າຍເດີ ເອົາລົງໝ່ອງໃດດີເນາະ. ແກນີ້ຄືບໍ່ອ້າຍ? ເອົາລົງນີ້ໄດ້ຢູ່ບໍ່? ເນາະ ແມ່ນລະ ລົງນີ້ລະ ຖອຍລອງ ດຽວຖອຍຫຼັງມາກ່ອນ. ໂອ້ ເອົາ ສອນ ໂອ້ຍ ຢູ່ສວນພີ້ນີ້ເນາະ ຂ້ອຍນຶກວ່າເຈົ້າໄປສວນມັນທາງອື່ນ. ຮຽບຮ້ອຍແລ້ວ ຍັງໜ້ອຍດຽວ ດຽວໜ້ອຍໜຶ່ງເນາະ ແດດແຮງ. ອໍ ໂດຍ ໂດຍ ເອົາຊະ ພໍດີແລ້ວນະ ມາເບິ່ງນຳກັນເສົາ ໂດຍ ເສົາເຮືອນທາງອາເຈືອງ. ໂດຍ ແດດແຮງເລີຍ ພັກຜ່ອນ ເພາະມັນແດດໄດ້ມື້ນີ້ນີ້ເນາະ. ໂດຍ ອໍ ເບິ່ງໄມ້ເສັ້ນໄຜຊະນີ້ເນາະ ງາມແທ້ນີ້ ເອົາໄວ້ແຈນີ້ແຫຼະເນາະ. ແຕ່ວ່າເຮົາຕ້ອງຫາແນວມາຮອງກ່ອນເດ້ນີ້ລະ ມີບໍ່ເນາະ? ໄມ້ມາຮອງຢ້ານປວກກິນເດ້ ຈັກຍາມໃດຊິໄດ້ເຮັດ. ພໍກ່ອນ ພໍກ່ອນ. ອ່ະ ຮັບເຄື່ອງກ່ອນ. ປາດໂທ້ ຄືວ່າສັ່ງກັນແຕ່ເຊົ້າ ບັດຄືມາໄດ້ມາເສັ້ນນຳບາດນີ້. ບໍ່ ໄມ້ເຂົາໂຕນີ້ ບໍ່ ຍັງວ່າແຖມນະ. ອ່ະ ສະລະອັນໃຫ້ລົບກ່ອນ. ດຽວເຊື່ອງດຽວຕາມມາ ເພາະວ່າທາງບໍ່ໄລອັນໄປຖ່າຍຢູ່ ຖ່າຍຄລິບຢູ່ພີ່ນ້ອງ. 2 ແມັດ 50 ເນາະ ອ້າຍເນາະ. ພໍດີແລ້ວພີ່ນ້ອງເອີຍ ຕັ້ງຂຶ້ນໄປສູງ ສູງເດ້ 2 ແມັດ 50 ພຸ້ນແລ້ວລະ. ບໍ່ມີໄມ້ຮອງຊ້ຳອັນນີ້ເນາະ. ຫາໄມ້ຮອງ ໄມ້ຮອງໄດ້ຢ້ານປວກກິນເດ້. ເອົາຈັກສອງເສັ້ນເນາະ. ມີຢູ່ບໍ່ເຮົາ? ໄມ້ໄປຊະນີ້ເບິ່ງ. ໂອ້ຍ ບໍ່ໄດ້ລະ ກົກກ້ວຍ. ເນາະ ນີ້ ໂອ້ຍ ນີ້ ເອົາ ໂອ້ຍ ພໍດີເລີຍນີ້ ເອົາ ສອງອັນນີ້ ອ້າຍ ນີ້ ເອົາ ໄດ້ແລ້ວນີ້. ໂອເຄ ດຽວເອົາລົງຖ້າລົດ ເພາະວ່າ ອັນເຈົ້າຊິໄປບ້ານໃສຕໍ່ກໍອ້າຍ? ໄປສົ່ງໄມ້ໃສເກາະ? ບ້ານສະກີນີ້ບໍ່? ອໍ ເອົາ ບ້ານສະກີພີນເນາະ. ເອົາ ກິ້ງລົງກ່ອນກໍໄດ້ອ້າຍ ແລ້ວກໍຈັ່ງອັນໂຈມມາ. ເອົາ ເຈົ້າຈັບກ້ອງ ດຽວຂ້ອຍຊິຫາມຊອຍລາວ. ເອົາ ໂອເຄຊະ ດຽວໂຈມກັບອ້າຍເພິ່ນກໍໄດ້ ຄົນລະສົ້ນທາງນັກສອນ. ງາມເບິດຢູ່ລະວ່າໄມ້ນ້ອຍເນາະ ໄມ້ຮ້ອຍເນາະ. ແຕ່ວ່າເຮົາເບິ່ງນີ້ໄມ້ກໍ ໂອ້ ໜັກເດ້ໂຕນີ້ເດ້ ໄມ້ໜຶ່ງ ເບິ່ງຄືມັນນີ້ໜັກເດ້ໂຕນີ້ນະ. ໂອ້ ໂອ້ ແຮງເລີຍກໍຍັງໜັກ. ໜັກ ໄມ້ເນື້ອແກ່ນນະນີ້ເນາະ ໄມ້ຕີນນົກ. ໂອ້ ໄມ້ຕີນນົກພໍແລ້ວນີ້ ຕຶງ ຄິດວ່າເບົາ. ໂຕນີ້ບໍ່ມີມອດບໍ່ອ້າຍ? ບໍ່ ໄມ້ຫຍັງໂຕນີ້ນີ້? ໄມ້ແກ່ນຢູ່ເດ້. ໄມ້ເຄັງບໍ່? ຈັກຢູ່ວ່າ ບາງທີກໍບໍ່ແມ່ນ. ແຕ່ວ່າມັນມີແກ່ນຢູ່ເນາະ. ເອົາ ມາ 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 ຈວດດີລໍ ຍັງວ່າ ເຂົາກຳລັງວ່າຊິໄປກິນເຂົ້າ ລົດຕຶກໆໆມາເລີຍ ເຮີ້ຍ ວ່າ. ມີຢູ່ຫົກ ຫົກຕົ້ນ ເອົາຫົກ. ເອົາ ຄືສັ້ນແທ້ ເສົາຕໍ່ເດ້ ເສົາຕໍ່. ແມ່ນ ເຮົາບໍ່ເຮັດເສົາດຽວໄດ້ບໍ່ໄດ້. ເຈົ້າຊິເຮັດໃນ ສະບາຍດີພີ່ນ້ອງເດີເນາະ ຊິເຮັດຊົງໃດນີ້ ວ່າຂຽນ. ໂດຍໆ ເອົາ ດຽວເອົາຕົວນີ້ກ່ອນ ດຽວຈັ່ງຄຸຍ ໂອເຄ ແປັບໜຶ່ງກໍໄດ້ເນາະ. ຕັ້ງເສົາພື້ນໄວ້ກ່ອນ. ແມ່ນ ຕໍ່ຂຶ້ນເທິງອີກ ເສົາຕໍ່. ເອົາ ເບິ່ງຄ່ອຍເດີຫຼ້າເດີ. ເອົາ ໃສນ້ອງພະລັກໄດ້ສະ ຢູ່ກັບໃຜສະ? ນ້ອງເຂົາ. ອໍ ນ້ອງເຈົ້າບໍ່? ເອົາຊະ ໄມ້ຫຍັງເສີຕົວນີ້ໃຫ້? ໄມ້ຫຍັງບໍ່ໄດ້ເຈົ້າ ສຳລັບເຈົ້າຊຽນເບິ່ງຢູ່ຫະ. ນີ້ບໍ່? ໄມ້ອາລາງບໍ່? ໄມ້ອາລາງນີ້. ໂອ້ ເອົາ ໄມ້ອາລາງເຮັດເສົາໄດ້ບໍ່ເຮີ້ຍ? ໄມ້ອາລຽງ. ເອົ້າ ໂອ້ຍ ຂ້ອຍລະວ່າຄົນອັນ ນ້ອງສອນນີ້ບໍ່? ໂອ້ຍ ນຶກວ່າຄົນງານບໍ່? ນຶກວ່າຄົນມາສົ່ງໄມ້ເດ້ນີ້ນະ. ວ້າ ໂອ້ຍ ນ້ອງສອນບໍ່ນີ້ນະ? ເບິ່ງຜົນງານລາວເຮັດນະ ສວນນະ ເລີ່ມມາກ ໄປເລີຍເນາະ. ເອີຍ ເອົາ ເອົາດິນຮອດພຸ້ນບໍ່ນີ້? ບໍ່ ດິນຂອງທາງນ້ອງສອນນະນີ້. ອໍ ອັນນີ້ດິນນ້ອງສອນ ດິນຄາຮົ້ວມານີ້ ດິນເຮົານີ້ໄດ້ຝັງຫຼັກມານີ້. ໂອ້ ນີ້ເນາະ ນີ້ ໜອງແດນນີ້ເດ້. ໂອ້ຍ ໄມ້ກັນມືອຶດເລີຍ ຫາຍາກໜ້ອຍເນາະ. ໂອ້ໂຫ ໄປຖ້າໄມ້ ໄປໄດ້ເຂົາມານີ້ກໍ ມັນງອດຕອດເລີຍ ຄ່ອຍໄດ້ຫຼາຍ ເກືອບມັນຕອດ ເນາະ ຕອດເດ້. ໂອເຄ ເອົາ ຊຸດເຂົ້າໄປໂລດບາດນີ້. ໂອ້ ເປັນຈັ່ງໃດເນາະ ງາມຢູ່ບໍ່ ຜ່ານຢູ່ບໍ່? ເບິ່ງຢູ່ຫະລະ. ໂດຍ ຜ່ານ ກ່ອນເພິ່ນທັນໄດ້ເມືອນີ້ ເບິ່ງໄດ້ ຄັນບໍ່ຄືໂຈມຂຶ້ນ ໃຫ້ເພິ່ນມາປ່ຽນໃໝ່. ເບິ່ງນຳກັນໄດ້ ຫຼາຍຄູ່ຫຼາຍຄົນ ຫຼາຍຕາ ຫຼາຍເວົ້າ ຫຼາຍວ່າ ເວົ້າຄົນດຽວມັນກໍບໍ່ຄືໄດ້ເນາະ ບໍ່ມ່ວນໄດ້. ອັນສາມຕົ້ນນີ້ເປັນໄມ້ອາລາງເບິດເນາະ. ໄມ້ອາລາງນີ້ ໄມ້ອາລາງ ແຕ່ເກົ່າເຮົາຄືບໍ່ເຄີຍເຮັດເສົາຈັກເທື່ອເນາະ. ບໍ່ເຄີຍ ເພາະວ່າມັນບໍ່ມີເດ້ເນາະ ບໍ່ໄປຕາມຍຸກເດ້ເນາະ. ວ່າຊິຕັດເອົາຕົ້ນ ຕົວຍາວ ສ່ວນຫຼາຍໄມ້ອາລາງນີ້ມັນຊິເປັນໄມ້ທີ່ມັນດົງນະ ມັນຊິແຕກຈ້າໄປເລີຍໄມ້ອາລາງ. ມັນໄລຍະສັ້ນນີ້ກໍມັນກໍນັ້ນຢູ່ແລ້ວ ມັນແຕກແລ້ວ ມັນ ນີ້ເດ້ ມັນຢາກແຕກຢູ່. ຄັນມັນໄດ້ແຕກ ມັນແຕກເລີຍໄດ໋ນີ້ ໄມ້ລາງ. ມັນໄມ້ເປັນຄ້າຍໆຄືໄມ້ເປັນຄືໄມ້ເສັ້ນເນາະ. ແມ່ນ ໄມ້ມັນເປັນນັ້ນເດ້. ເອົາ ບໍ່ແນ່ເນາະ ລາງເທື່ອນອນມື້ນີ້ຕື່ນເຊົ້າມາແຕກ ເຮົາກໍປ່ຽນໃໝ່ເນາະ. ເອີ ຈຳເປັນແລ້ວແຫຼະ. ໂອ້ ມັນຈຳເປັນແນ່ນະເນາະ. ຄັນມັນແຕກມັນຫຍັງນະ ປ່ຽນໄດ້ເນາະ. ແມ່ນ ປ່ຽນໄດ້. ເພາະວ່າມັນຍັງບໍ່ທັນເຮັດ ມັນແຕກກ່ອນ. ເອີ ຄັນວ່າເຮົາໄວ້ຊີ້ນະ ແບບວ່າມັນອັນນີ້ ໂອ້ ໂຕນີ້ແກ່ນຄັກຢູ່ໂຕນີ້ເນາະ. ໄມ້ແກ່ນມັນແໜ້ນຢູ່ແລ້ວໂຕນີ້ນະ. ໜ້າ 15 ບໍ່? ໜ້າ 15 ບໍ່? ປະມານນີ້. ເພາະວ່າເຮົາສັ່ງໜ້າ 15. ຮອດເດີ. ແຕ່ວ່າມັນ ຄັນວ່າກົບກໍແມ່ນເຮົາຖູໆໄຖໆນັ້ນເນາະ ບໍ່ຕ້ອງຖູຫຼາຍ. ມັນລຽບໆແກ່ນ. ເອີ ໄຄຢູ່ ມັນຕົງຢູ່ ຄັນວ່າມັນບ້ຽວມັນຫຍັງນະ ມັນຍາກ. ງາມຢູ່. ທຳເທື່ອມັນກໍແລ້ວຫາແລ້ວແຫຼະໝົດ. ອັນເຈົ້າເອົາແມັດມາຢູ່ບໍ່ອ້າຍ? ບໍ່ ເຂົາກໍ ລັບແມັດ ເຮົາຢູ່ລົດ ບໍ່ໄດ້ເອົາມາຊ້ຳ. ນ້ອງສອນມີບໍ່ໃນຖົງເຈົ້າ? ແມັດ ແມັດ ກ້ວຍບໍ່ມີ. ເຂົາຈະບໍ່ໄດ້ຕູ້ແທ້. ເອີ ຫັກ 2 ແມັດ 50 ຢູ່ແລ້ວເນາະ. ກະເອົາເລີຍບໍ່? ເອີ ແບບເຂົາເລີຍ ເຂົາເອົາມາເດ້ ສັ່ງເຂົາ ແມ່ນ 50 ເອົາ ເຮົາສັ່ງນຳອ້າຍເພິ່ນ 2 ແມັດ 50. 26 ພຸ້ນແຫຼະ ເຂົາເພີຢູ່ແລ້ວ 10 ແຕ່ວ່າເຂົາເຈົ້າເຜື່ອໄວ້ຢູ່ແລ້ວລະເນາະ. ເອີ ເຂົາເພີຢູ່ແລ້ວ. ຫ້ານັ້ນນະ ຫົກເຈັດພຸ້ນ ແມັດໜຶ່ງ. ມາເບິ່ງໃກ້ໆຢູ່ຫະ ມາເບິ່ງນຳກັນອີກ. ແຕ່ເກົ່າໄມ້ ຮອດຢູ່. ອັນນີ້ໄມ້ນີ້ຫາກະພ້ານີ້ເນາະ. ແມ່ນ. ໄມ້ຫາກະພ້າຍັງປຽກໆຢູ່. ບັດມັນຫ່ຽວນີ້ແຮງຊິຫຼຸດລົງນີ້. ມັນຫ່ຽວນີ້ກໍຊິເລິງຢູ່ປະມານ 2 ເຊັນເນາະ ຂ້າງລະເຊັນນະ ຄັນຊິເວົ້າ ແຕ່ສອງອັນສາມອັນໂຕນີ້ຜ່ານແລ້ວ ໂຕນີ້ນີ້ ໄມ້ມັນຫ້າວເດ້ ມັນແຂງປຸກເລີຍໂຕນີ້ນີ້. ສັ່ງເຂົາອັນໃໝ່ໆເລີຍ. ເອົາ ເບິ່ງນຳກັນຫັ້ນແຫຼະເນາະ ໄດ້ອີກດອກ ນັ້ນກະ ມັນຍັງມີແກ່ນຢູ່ເນາະ ໄມ້ລາງກະເນາະ. ເອົາ ບໍ່ໄດ້ຫາກະເດີນທາງຂຶ້ນມາມື້ນີ້ເນາະ. ມື້ຄືນນີ້ ມາວານນີ້ບໍ່? ແມ່ນ ຮອດວານ. ແລ້ວມາແລ້ວກະອັນ ແລ້ວກໍຊິມາອັນ ແລະ ເລື່ອງນ້ຳເລື່ອງໃນນ້ອງຫົວເພິ່ນແຫຼະ. ໂອ້ ມີເຂດທາງນ້ອງຫົວນຳເນາະ. ໂດຍ ເຈາະນ້ຳ. ແຕ່ວ່າທາງຊ່າງເຈາະເພິ່ນວ່າຂໍເວລາອີກສອງມື້ເດີວ່າ ເກັບເຂົ້າເກັບນ້ຳກ່ອນວ່າ. ບໍ່ໄດ້ເຈາະມື້ນີ້ບໍ່? ຍັງຢູ່. ເອີ ເອົ້າເນາະ ຕ້ອງລໍເດ້ນີ້ເນາະ. ລໍອີກ. ຕາຍແລ້ວຊະ. ໄປ ບາດນີ້ໄປຕໍ່ນ້ອຍເນາະ. ຫັ້ນແຫຼະ ອອກທາງເກົ່າຫັ້ນແຫຼະ ໂຄ້ງໄວ້ພຸ້ນ. ບໍ່ແມ່ນບໍ່ໂຕນີ້? ບໍ່ ອັນນີ້ຂອງເຂົາເຈົ້າ. ເອີ ເຮັດໄປຕາມງົບກໍໄດ້ບໍ່ໄດ້ ເພາະວ່າເຮົາ ພວກໄມ້ເສັ້ນໄມ້ຫຍັງນີ້ຍັງບໍ່ພໍເວົ້າ ໂຕນີ້ຍັງບໍ່ມີ ເງິນງົບ ເບິດງົບແລ້ວເນາະ. ເພາະວ່າຂ້ອຍສັ່ງເສົາໂຕນັ້ນກໍຕົ້ນລະ 500,000 ພຸ້ນນະ. ໂອ້ ຕໍ່ແບບຄືເຮືອນ ເຮືອນນ້ອງຫຼານ້ອຍ ເຮືອນນ້ອງຫຼານ້ອຍກັບເຮືອນນ້ອງແພນນີ້ບໍ່? ແມ່ນ ແບບດຽວກັນ. ແຕ່ວ່າເສົານັ້ນ 2 ແມັດ 50 ເຮົາຜັງລົງຈັກ 50 ຫຼືວ່າ 30 ເຊັນນີ້ນະ ສູງຢູ່ປະມານນີ້ແຫຼະ. ພໍດີແລ້ວ ດຽວມາກໍຕ້ອງຍ່ອງຢູ່ແລ້ວແຫຼະ. ແມ່ນ. ຢາກປ່ຽນມຸມມອງແບບໃໝ່ແດ່ຈັກໜ້ອຍນະ ເສົາດຽວມາຕັ້ງຕຽງມາປ່ຽນ ຮູບແບບໃໝ່ແດ່ເນາະ. ມັນຄືຢາກເຊນະ. ໂດຍ. ຢາກໃຫ້ຖານນ້ອຍຢູ່ ແຕ່ວ່າກໍບໍ່ເຖິງກັບນ້ອຍເດ້ 4 ຄູນ 6 ໄດ້ເຮືອນເຮົານີ້. 4 ຄູນ 6 ບໍ່ ວ່າຢາກໃຫ້ 4 ຄູນ 6. ຂອບໃຈອ້າຍເດີ 4 ຄູນ 6. ເອົາລົດເຂົ້າມາທາງໃດຊະ? ໝ່ອງຫັ້ນແຫຼະ ເຂົ້າໄປໝ່ອງມັນແພລາວຫັ້ນແຫຼະ. ໄດ້ຢູ່ດອກເນາະ ນີ້ກໍ ໄດ້ ໂຕ ເພາະວ່າໂຕນີ້ຊິເຮັດບ່າ ເຮັດຕັ້ງຂຶ້ນນະເດ້ ແລ້ວກໍຈັບນັອດເອົາ. ມັນກໍຖານມັນກໍຊິແຂງ ແລ້ວມັນຊິແໜ້ນໜາກວ່າທີ່ເຮົາເຄີຍເຫັນມາແດ່ເນາະ. ແມ່ນ. ເພາະວ່າເຮົາເອົາຂຽງຕັ້ງ ບາງເທື່ອມັນກໍເຊເດ້ ແຕ່ລະຫຼັງເຮົາ ຄືເຮືອນນ້ອງວິເນາະ. ແມ່ນ. ອ້າໂທ້ ເອັນເດ້ ເອັນອຽງໄປຊິ ແບບແມ່ນຄືຄົນເມົາເຫຼົ້ານະ ແບບອຽງຊີ້ແຫຼະ ແບບ ໂດຍ. ເພາະວ່າຂຽງມັນຕັ້ງເດ້ ປ່ຽນແບບໃໝ່ເນາະ. ໂຕນີ້ນີ້ກໍຊິບໍ່ຢາກໃຫ້ມັນອຽງນີ້ ຖານນີ້ເຮົາເທປູນເດ້ເນາະ. ແມ່ນໆ. ແລ້ວເຮົາຍຶດແຂງໂຕ ແລ້ວເຮົາຈັ່ງຈັບໂຕນີ້ຂຶ້ນເນາະ. ໄປຊະເນາະ ມີແຕ່ວ່າດຽວເບິ່ງນຳກັນ ບໍ່ຊຽງຊິໂອນອັນນ່າ ຈ່າຍໃຫ້ອ້າຍເພິ່ນກ່ອນ. ເຈົ້າທີ່ເຮົາເຄີຍສັ່ງມາຕະຫຼອດແມ່ນບໍ່ນີ້? ແມ່ນ ບໍ່ໄດ້. ເຈົ້າເກົ່າເຈົ້າເດີມເນາະ ເຈົ້າເກົ່າເຈົ້າເດີມ. ສ່ວນໃດກໍຕົ້ນລະ 390,000 ໄດ້ອັນນີ້ນະ. ອັນນີ້ແຫຼະ. ເອີ ບ້າເນາະ. ເອົ້າ ບໍ່ໄດ້ວ່າແລ້ວ ເວົ້າແທ້ນີ້ແລ້ວ ເສຍປາພາສີແດ່ ເພາະວ່າໜຶ່ງ ເຮົາກໍບໍ່ຮູ້ ແຕ່ວ່າໄມ້ມັນຫາຍາກແດ່ ແລ້ວກໍເສຍພາສີແດ່ເນາະ. ເພື່ອຊິມາຮອດເຮົາ ມັນກໍຜ່ານຫຼາຍຈຸດຫຼາຍທາງ. ໄດ້ແກ່ນແນວນີ້ຄັກຢູ່ນະ. ພໍດີເທົ່າໃດພີ່ນ້ອງ ລອງຄູນເບິ່ງກ່ອນ. ໄມ້ຫຍັງເຮີ້ຍ ເບົາເອີຍ. 390 390 ຄູນ 6 2,340,000 ກີບ. ຫົກຕົ້ນເນາະ. ຫົກຕົ້ນ. ອ່ະ ດຽວໂອນອັນນີ້ໃຫ້ລາວກ່ອນເນາະ ເບິ່ງບິນນຳກັນເລີຍນະ. ແລ້ວແຕ່ເສົານີ້ແຫຼະກ່ອນ. ເສົາປູນກໍໜ້າຈະມື້ອື່ນ ເສົາປູນກໍ ອັນເສົານີ້ຄືງົບພໍເບິດແລ້ວເນາະ. ເສົານະຄົບເບິດແລ້ວ ບໍ່ໄດ້ ມີແຕ່ວ່າອັນເຫຼືອແຕ່ພວກໄມ້ເສັ້ນ ກັບອັນສ່ວນທີ່ເຫຼືອແມ່ນເບິດຫັ້ນແຫຼະບາດນີ້. ຍັງເຫຼືອ ໄດ້ແຕ່ເສົາເນາະ. ແມ່ນ ໄດ້ແຕ່ເສົາ. ຕັ້ງຢູ່ນີ້ເລີຍເນາະ. ວ່ານີ້ແຫຼະ ລາຍໄປນີ້ແຫຼະ ໝ່ອງນີ້ແຫຼະນີ້ ເພາະວ່າເຮົາຫັນໜ້າໄປພຸ້ນເດ້ ຊິຫັນໜ້າໄປຄືເຮືອນຫຼັງນັ້ນແຫຼະ ຫັນໜ້າໄປຊີ້ບັດ ມັນຕາເວັນຕົກອັນນີ້ເນາະ. ໂດຍ. ນອນທາງຕາເວັນຕົກບໍ່ຄັກປານໃດ. ເອົາແລ້ວ ບໍ່ມີເງິນບໍ່ນີ້ ຄືໂອນບໍ່ໄດ້. ເປັນຫຍັງລະບາດນີ້? ເອົາແລ້ວ ບໍ່ຍາກແທ້ເຮີ້ຍ ລືມໃສ່ຈຳນວນເງິນ. ໂອ້ໂຫ ຂ້ອຍຢາກຮາກສັດ. ໂອ້ຍເນາະ ເມື່ອຍ ນັ່ງພີ້ ດຽວເຈົ້ານັ່ງຂອນໄມ້ພີ້ມາ. ນັ່ງຢູ່ນີ້. ເອີ ມາ ຂ້ອຍນັ່ງຊະ. ເອົາລະ ມານັ່ງນີ້ ມານັ່ງ. ໂອ້ຍ ສາດແຫຼະອັນນີ້ເນາະ ເມື່ອຍດີ. 2,340,000 ເອີ ມັນກໍໄດ້ແຫຼະບາດນີ້ເບາະ ກົດແລ້ວກົດອີກຢູ່ ໄວເລີຍ 08. ອ້າວ ກໍຍັງບໍ່ໄດ້ຄືເກົ່າເດ້. ມີສັນຍານອີກແລ້ວ. ເປັນຫຍັງເດ້? ບໍ່ວ່າຕິເນາະ ວານນີ້ຄືໄດ້ຢູ່. ຫັ້ນ ແມ່ນແລ້ວນີ້. ໂອ້ຍ ສັນຍານເຫຼືອ ໄວເດີນີ້ເດີ. ມັນເງິນມັນບໍ່ຢາກອອກ ເນາະ. 96089230 ເອີ ປຶກປັກ ເອົາ ຮຽບຮ້ອຍ. ເປັນຢູ່ບໍ່ລະ? ເຫັນແຈ້ງ. ເອົາ ຮຽບຮ້ອຍເດີພີ່ນ້ອງເອີຍເນາະ ໂອນໃຫ້ທາງອັນເຈົ້າຂອງໄມ້ ທາງອ້າຍເພິ່ນຮຽບຮ້ອຍແລ້ວເນາະ. ຕົ້ນລະ 390,000 ກີບ ໜ້າ 15 ຍາວ 2 ແມັດ 50 ໄມ້ກະຄືຕາມທີ່ເຮົາເຫັນນີ້ແຫຼະເນາະ. ໂດຍ. ກະງາມຢູ່ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຫາແນວມາເຕັງມາວັດໄວ້ເບິ່ງບັດນີ້ເນາະ. ມື້ນີ້ນີ້ອາດຈະວ່າກັນພີ່ນ້ອງ ເພາະວຽກນີ້ມັນກໍຊິເຮັດຫຍັງລະເບິດແລ້ວເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນ ຖ້າມີຫຍັງເພີ່ມເຕີມຊິມາແຈ້ງທາງອ້າຍຈຽງອີກພີ່ນ້ອງເອີຍເນາະ. ໂດຍ. ທາງບໍ່ໄລມີອັນແນວຊິຖາມຢູ່ບໍ່? ມີຖາມທາງນີ້ຢູ່ບໍ່? ມີເລື່ອງລາວຊິຖາມເພີ່ມເຕີມຢູ່ບໍ່ ວ່າເຂດທາງເດືອນ? ຖາມ ຖາມຊ່ອງເຈົ້າອັນນັ້ນກໍໄດ້. ຖາມເລື່ອງນີ້ແຫຼະ ມີຫຍັງແດ່ນີ້. ເພາະວ່າເນາະ ງົບກະວ່າເຮົາຈ່າຍໄປແລ້ວ ຕອນນີ້ກະພີ່ນ້ອງເອີຍ 2 ລ້ານເນາະ 2,340,000 ກີບ ແລ້ວກະເສົາຕົວນັ້ນກະຕົ້ນລະ 500,000 ເທົ່າກັບຫົກກໍເປັນ 3 ລ້ານ ກໍຊິເບິດໄປຢູ່ 5,340,000 ກີບ ບາດນີ້ພີ່ນ້ອງເນາະ. ເລື່ອງຫຍັງນີ້ນະ? ເລື່ອງຍອດໄດ້ບໍ່ໄດ້ເດີ ແຈ້ງຍອດ ໂດຍ ຊິຈ່າຍຊຳລະທີ່ເລື່ອງເສົາໂຕນີ້ນະ ມີ ໂດຍ ໄດ້ແຕ່ເສົາກ່ອນ. ໄດ້ແຕ່ເສົາ. ແມ່ນ ໄດ້ແຕ່ເສົາກ່ອນ ແຕ່ວ່າຍັງໄດ້ຈັ່ງວ່ານຳກັນອີກເທື່ອໜຶ່ງ ຖ້າວ່າງົບໄມ້ບໍ່ພໍກໍຊິໄດ້ເກັບໄວ້ກ່ອນແຫຼະບາດນີ້. ໂດຍ. ເພາະວ່າເຮົາຕ້ອງເອົາໄມ້ກ່ອນແຫຼະບາດນີ້ນະ. ແມ່ນ. ເພາະວ່າເສົານີ້ໄດ້ເດ້. ຄືງົບນຳເຈົ້ານີ້ກໍໄດ້ແຕ່ເສົາເນາະ. ມັນ ຄັນຊິເວົ້າກໍເອົາແຕ່ເສົາກ່ອນຫັ້ນແຫຼະ ເພາະວ່າຄືເງິນນຳບໍ່ຊຽງນີ້ມີຢູ່ 11 ລ້ານກັບ 2,000 ບາດ ແລ້ວມື້ນີ້ຊິຊຳລະນີ້ ມື້ນີ້ນີ້ຊິໄປຈ່າຍ ຈົບຈາກນີ້ແລ້ວ ບໍ່ຊຽງຊິໄປຈ່າຍຄ່າເສົາໂຕນັ້ນນຳ. ໂດຍ. ເສົາອັນເທໄວ້ນັ້ນ ຊ່າງນຳເພິ່ນເອົານຳຕົ້ນລະ 500,000 ຕົ້ນລະ 500,000 ກໍເປັນມີຢູ່ຫົກກໍ 3 ລ້ານ 3 ລ້ານ ໂຕນີ້ກໍ 2,340,000 ກໍເປັນ 5 ລ້ານເນາະ ລວມກັນ 5,340,000. ໂດຍ. ຍັງເຫຼືອຢູ່ເທົ່າໃດ? ເຫຼືອ 5 ລ້ານເນາະ 5,760,000 ກັບ 2,000 ບາດ. ໂດຍ. ທີ່ຍັງເຫຼືອຢູ່ນະ. ໂດຍ. ບັດນີ້ມັນກ້ຳກຶ່ງແລ້ວ ບັດຈັກຊິເອົາຫຍັງບັດ. ເຮົາຊິສັ່ງໄມ້ມາກໍມັນພໍກະເທີນ ມັນບໍ່ພໍໄດ໋ບັດນີ້. ບໍ່ພໍ. ແມ່ນ ມັນບໍ່ພໍແລ້ວ ມີແຕ່ວ່າຊິເກັບໄວ້ກ່ອນ. ໂດຍ. ເກັບໄວ້ລໍສົມທົບມາເພີ່ມອີກ ຊິສັ່ງເປັນໄມ້ເຊັນບັດນີ້ນະ. ໂດຍ. ຖ້າວ່າງົບມາບໍ່ພໍກໍ ເຮົາກໍບໍ່ຮູ້ວ່າຈັກຊິເອົາຫຍັງເນາະ ມັນມີແຕ່ໄມ້ເຊັນຢ່າງດຽວແລ້ວບັດນີ້. ຖ້າໄດ້ໄມ້ເຊັນມາແລ້ວກໍຈັ່ງຄ່າຊ່າງບັດນີ້. ຫຼັກໆກໍເປັນເຄື່ອງເຮືອນແລ້ວກ່ອນເນາະ. ເອົາເຄື່ອງເຮືອນກ່ອນໄດ໋ ເຄື່ອງໄມ້ເຊັນກ່ອນໄດ໋ບັດນີ້ນະ. ແມ່ນ. ມີແຕ່ວ່າງົບໂຕທີ່ຍັງຕົກຄ້າງນີ້ ບໍ່ຊຽງກໍຊິເກັບລໍຍອດມາເພີ່ມກ່ອນ ແລ້ວຈັ່ງຊິໂທສັ່ງເປັນໄມ້ພີ່ນ້ອງເນາະ. ໄມ້ກໍຈັກຊິເບິດເທົ່າໃດແລ້ວ ເພາະວ່າເຮືອນລາວນີ້ຊິເອົາ 4 ຄູນ 6 ໃຫ້ ວ່າ 4 ຄູນ 5 ບັດຄືວ່າຍັງແຄບຢູ່. 4 ຄູນ 6 ສ່ຳກັນບໍ່ກັບເຮືອນຂອງນ້ອງວິ? ຂອງນ້ອງວິນີ້ 4 ຄູນ 5. 4 ຄູນ 5 ບໍ່? ແມ່ນ. ສ່ຳເຮືອນນ້ອງເອັດເດ້. ສ່ຳເຮືອນນ້ອງເອັດບໍ່? ເອີ ບໍ່ແມ່ນ ເຮືອນນ້ອງເອັດນັ້ນ 5 ຄູນ 6. 5 ຄູນ 6 ອັນນີ້ ເອີ ນ້ອງວິກໍ 5 ຄູນ 6 ຄືກັນ. 5 ຄູນ 6 ອັນນີ້ເດ້ 4 ຄູນ 5. ອັນຊິເຮັດນີ້ເດ້. ແມ່ນ. 4 ຄູນ 5 ເພາະວ່າມັນຫົກເດ້. ອັນນັ້ນເກົ້າເດ້ ອັນນັ້ນນະ. ເກົ້າຕົ້ນ. ເຂົາເຈົ້າເຮັດເກົ້າ ອັນນີ້ຫົກເດ້. ແຕ່ວ່າເຮົາຢາກເກົ້າຢູ່ ແຕ່ວ່າເຮົາຢາກໃຫ້ຍື່ນແດ່ນະ ເອົາຫ້ອງລະສາມກໍໄດ້. ໂດຍ. ຫ້ອງລະສາມ ແຕ່ຂ້າງໆນີ້ເອົາສີ່ເນາະ. ໂດຍ. ຫ້ອງລະສອງເປັນສີ່ນະ ກໍພໍດີແລ້ວ ເພື່ອຕໍ່ຫ້ອງຄົວຫ້ອງຫຍັງອອກໄປ. ໂດຍ. ມັນກໍໃຫຍ່ລະ ໃຫຍ່ລະ ເພາະວ່າເປັນຊົງແບບກະທັດລັດ ແລ້ວເຂົາເຮັດໄປຕາມງົບ. ໂດຍ. ເຮົາເວົ້າເລື່ອງງົບອັນນີ້ນະ. ໂດຍ. ຖ້າວ່າງົບພໍນີ້ມັນຍາກເດ້. ທີ່ຜ່ານມານີ້ກໍງົບນີ້ກໍ ໂອ້ ເບິດຫຼາຍເດ້ພີ່ນ້ອງເນາະ. ຄືເຮືອນນ້ອງມາຍນ້ອງທາຍນີ້ໄລ່ເລີ່ມຕົ້ນຈາກສູນເບິດເລີຍເບາະ. ແມ່ນ. ເລື່ອງຕັ້ງແຕ່ທີ່ດິນທີ່ທາງໄລ່ມາ ທຸກສິ່ງທຸກຢ່າງເລີຍເນາະ. ເບິດຫຼາຍ. ແຕ່ວ່າທາງນ້ອງເພິ່ນນີ້ກໍກັບຢູ່ນຳກັນກໍສາມຄົນແດ່ເນາະ ເປັນຄອບຄົວກຳລັງເລີ່ມ ໂດຍ. ກໍ່ຕັ້ງປັກຫຼັກປັກຖານເນາະ. ອັນນີ້ເຮັດສາມນີ້ກ່ອນ ແລ້ວກໍຈັ່ງໃຫ້ນ້ອງເພິ່ນຕໍ່ເຕີມອະນາຄົດ ຈັ່ງຫາເອົາມາເພີ່ມອີກເນາະ. ໂອ້ ບັນຍາກາດດີ ວ່າກໍຂຶ້ນຢູ່ກັບທາງບຸນທາງນ້ອງເພິ່ນ. ບັດນີ້ເນາະ ຈົບຕົວນີ້ໄປແລ້ວກໍລໍລຸ້ນທາງເສົາບັດນີ້ພີ່ນ້ອງເອີຍ ເພິ່ນວ່າມື້ອື່ນເນາະ ແຕ່ວ່າຈົບຈາກນີ້ ບໍ່ຊຽງຊິໄປຈ່າຍໄວ້ກ່ອນນະ ເພາະວ່າມື້ນີ້ເຂົາເຈົ້າໜ້າຈະເທແລ້ວແລ້ວລະ ມີແຕ່ວ່າໃຫ້ມັນແຂງໂຕກ່ອນ ມື້ອື່ນຈັ່ງເຂົາເຈົ້າມາສົ່ງ ສົ່ງແລ້ວກໍແມ່ນຈວດຮອດບ້ານພຸ້ນລະບາດ. ຈະຊິເມືອ ຊິລົງບ້ານບໍ່? ແມ່ນ ເມືອບ້ານກ່ອນ ເພາະວ່າເມືອປັ່ນເຂົ້າ. ໂອ້ ເບິ່ງເຂົ້າກ່ອນບໍ່ໄດ້. ໂອ້ຍ ຂ້ອຍແລ່ນນຳເພິ່ນ. ເອີ ໂອ້ ໄປດຶກຢູ່ນີ້ ເພາະວ່າ ປັ່ນເລີຍນະ ລໍເຂົ້າແລ້ວ ຖ້າປັ່ນນີ້ກໍຕ້ອງລໍ ມັນບໍ່ມີຄົນໂຈມເດ້. ໂດຍ ແມ່ນ ເຮົາຕ້ອງເມືອໂຈມນະ ເມືອເບິ່ງເຂົ້າຊ່ອຍທາງແມ່ນ້ອງເປວແດ່. ແມ່ນ ແລ້ວກໍ ແລ້ວ ແລ້ວຂ້ອຍ ນັ້ນແຫຼະ ຍັງເຫຼືອແຕ່ເຂົ້າງານ ເຫຼືອແຕ່ປັ່ນ. ໂດຍ ເຫຼືອແຕ່ປັ່ນນັ້ນລະ ພັກເບິ່ງມື້ອື່ນເພິ່ນວ່າ ນັ້ນກໍຈົບຈາກອັນນີ້ແລ້ວ ບໍ່ຊຽງກໍຊິເມືອບ້ານກ່ອນ ເພາະວ່າຂຶ້ນມາກໍໄດ້ອາທິດໜຶ່ງແລ້ວ. ໂດຍ ຈັ່ງວ່າກັນເນາະ. ຂ້ອຍຂຶ້ນມື້ວານນີ້ຂ້ອຍ ເອີ ໄປຊະເນາະ ມີແຕ່ວ່າຫັ້ນນະ ໂດຍ ຈະແຈ້ງພໍ່ແມ່ພີ່ນ້ອງເພີ່ມເຕີມນຳເດີເນາະ ທາງຊ່ອງຂອງທາງທີມງານເນາະ ທາງບໍ່ໄລນຳ ໂດຍ ພີ່ນ້ອງເອີຍ ກະຍອດສົມທົບທາງນີ້ກະເຫຼືອຢູ່ນຳບໍ່ຊຽງນີ້ 6 ລ້ານ ໂອ້ ເອີຍ ບໍ່ແມ່ນ 5 ລ້ານ 5 ລ້ານ 7 ແສນກັບ 60 ພັນເນາະ. ໂດຍ ແລ້ວກໍ 2,000 ບາດ. ຮອດບໍ່ ຫ້າແລະຫ້າ ມັນ ເອົາ 5,660,000. ແມ່ນບໍ່? ເອົ້າ ປາຍ ແລ້ວປາຍຕົວນີ້ກໍມັນກໍ 300,000 ບໍ່? ຕົວນີ້ມັນ 300,000 ປາຍມັນເທົ່າໃດ? ກັບ 40 ເນາະ. ເອີ ມັນບໍ່ຮອດ ມັນ 5 ລ້ານບໍ່? 5,660,000. ອັນທີ່ຍັງເຫຼືອບໍ່? ຍັງເຫຼືອນະ. ເອີ ເອົາຊະ ນີ້ແຫຼະພີ່ນ້ອງ ນີ້ແຫຼະເພິ່ນຈັ່ງເວົ້າວ່າຫຼາຍຄົນກໍຫຼາຍວ່າ ຫຼາຍວ່າກໍໄດ້ເວົ້າ ຄັນບໍ່ກິນກໍບໍ່ອີ່ມ ມັນເດີໄດ໋ພີ່ນ້ອງເນາະ ຄົນເຮົາກໍ ມັນມີປາຍ ໃສ່ປາຍເດ້. ແມ່ນ. ເສົາປູນກໍຫົກເສົາໄດ້ 3 ລ້ານ 3 ລ້ານເນາະ. ຕົວນີ້ກໍ ເອົາ ບໍ່ເປັນຫຍັງ ດຽວເຮົາຈັ່ງເມືອນັ່ງຄິດທົບທວນ ຈັ່ງມາອັດຄລິບແຈ້ງພີ່ນ້ອງນຳກັນອີກ ໂດຍ ໃໝ່ອີກຮອບໜຶ່ງກໍໄດ້ພີ່ນ້ອງເນາະ. ໂດຍ ເພາະວ່າເຮົາເຮັດວຽກນະ ເຮົາຕ້ອງແຈ້ງໄປຕາມຂັ້ນຕອນຢູ່ແລ້ວ. ໂດຍ ແມ່ນ. ອັນນັ້ນກໍຈັ່ງວ່າຈັ່ງຄຸຍນຳກັນອີກ ບາດນີ້ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເສົາມາເດ້. ໂດຍ. ບໍ່ຫາຍບໍ່ເຮຍແລ້ວບໍ່ເຮີ້ຍເນາະ ໄວ້ນີ້ເນາະ. ໂດຍ. ບໍ່ເປັນຫຍັງແລ້ວບໍ່ເນາະ. ມານອນເຝົ້າເອົາ. ນອນເຝົ້າບໍ່? ນອນກໍໄດ້. ບໍ່ ອັນເວົ້າຄວາມເປັນຈິງເດ້ ອັນມີຢູ່ບໍ່ບ້ານນີ້ ບໍ່ໄດ້ມີຫຍັງບໍ່ ແບບ ຫາມ ເຄື່ອນຍ້າຍ ຫາມກະໂຕກເຈົ້າມາພີ້ບໍ່? ຂໍຢືມແດ່ເອີຍ ຂໍຢືມ ເຮັດແນວໃດ ເຂົາຢາກຢືມໃຫ້ ເອົາ ຈັ່ງວ່າກັນເນາະ. ເອົາໂສ້ມັດໄວ້. ໂສ້ບໍ່? ເກີບຂ້ອຍເຂົາຢືມ ໂສ້ມາດຶງກະທິໄວ້ເນາະ. ໂດຍ. ເກີບສຸກ. ແມ່ນນະ ຄືມີບໍ່ໂສ້? ມີ. ເອົາໂສ້ມາແລ້ວກໍເອົາກຸນແຈມາລັອກໄວ້ເນາະ. ໂດຍ. ລັອກມັດໄວ້ໝ່ອງກາງ. ທາງນ້ອງສອນກໍຄືວ່າມີຂ່າວດີນຳບໍ່? ທາງນ້ອງສອນນີ້ຕອນນີ້ເນາະ ພໍດີໄດ້ພີ່ນ້ອງແຈ້ງນຳກັນອີກຮອບໜຶ່ງເນາະ. ໂດຍ. ຍອດສົມທົບທາງນ້ອງສອນຊື້ລົດຈັກ ຢາກຊື້ລົດຈັກໃຫ້ນ້ອງເພິ່ນ ເພາະວ່າເຫັນລົດຈັກກໍຄືເຮົາເຫັນນຳກັນນັ້ນແຫຼະ. ແມ່ນໆ ໃຈໂຕນ້ອງເພິ່ນ ຢາກໃຫ້ນ້ອງເພິ່ນໄລ່ຢູ່. ໂດຍ ຢາກໃຫ້ນ້ອງເພິ່ນໄລ່ຢູ່. ແຕ່ວ່າງົບກໍຍັງບໍ່ທັນໄດ້ພໍ ບໍ່ໄດ້ ຍັງຂາດຫຼາຍຢູ່. ໄດ້ເທົ່າໃດໄດ້ດຽວນີ້? ຕອນນີ້ມີຢູ່ 9 ລ້ານກັບ 1,000 ບາດ. 9 ລ້ານກັບ 1,000 ຫຼືວ່າທາງບໍ່ຈັນແຈ້ງນຳບໍ່ມື້ວານນີ້ລະ? ແຈ້ງ ມີຢູ່ 500 ບາດເນາະ. ໂດຍ. ກໍເທົ່າກັບ 9,001,500 ບາດ ໃນຕອນນີ້ຍັງຂາດຢູ່ປະມານ 6 ລ້ານເນາະ. ໂດຍ ໂດຍ. ເພາະວ່າຢາກເອົາລົດຢູ່ໃນຫ້າງຫັ້ນແຫຼະ ແບບຄືຊື້ມອບທົ່ວໄປນະ ເອົາມືໜຶ່ງ ມືຫຍັງແດ່ໃຫ້ນ້ອງເພິ່ນ. ແບບຄືມອບໃຫ້ທາງນ້ອງພອນນ້ອງຫຍັງຫັ້ນບໍ່? ແມ່ນ ຄືນ້ອງພອນ ນ້ອງຫຍັງ ນ້ອງພັນຫຍັງຫັ້ນແຫຼະ. ໂດຍ ໂດຍ. ເອກະສານຄົບແດ່ ລາງເທື່ອນ້ອງເພິ່ນຢາກ ມີເອກະສານໂດຍເນາະ. ລາງເທື່ອນ້ອງເພິ່ນວ່າຄິດບໍ່ຮອດຈອດບໍ່ເຖິງ ໂອ້ຍ ມື້ດິນອ້າຍຢູ່ເຊໂນກ່ອນ ປີ້ງຮອດປີ້ງໄກ່ເຊໂນກໍບໍ່ແນ່ເນາະ ຂ້ອຍມາ. ໂດຍ. ນະ ໄປ ເອົາລະ ພີ່ນ້ອງເອີຍ ກະປະມານຊ່ຳນີ້ກ່ອນເນາະ ດຽວບໍ່ຊຽງເມືອນັ່ງຄິດທົບທວນລາຍລະອຽດຫຍັງຈັ່ງໃດກໍຊິມາແຈ້ງນຳກັນອີກເທື່ອໜຶ່ງ. ໂດຍ. ມີແຕ່ວ່າ ເອົ້າ ມື້ນີ້ຖືວ່າໄດ້ຮັບທາງເປັນເສົາຮຽບຮ້ອຍແລ້ວບັດນີ້ເນາະ. ໂດຍ. ດຽວຊ່ວງແລງໆເຮົາຈັ່ງມາວ່າມາຄຸຍນຳກັນ. ເອົ້າ ມີແຕ່ວ່າດຽວພະນົມມືເດີ. ໂດຍ. ເອົານົມມືໃສ່ໜ້າເອິກ ຝາກຂອບມຸກຂອບໃຈທາງແມ່ໃຈດີ. ໂດຍ. ດຽວບໍ່ຊຽງຊິແຈ້ງເລີຍກໍໄດ້ເນາະ ພີ່ນ້ອງເນາະ ຍອດນີ້ກັບໂຕທີ່ທາງເສົາໂຕນັ້ນນຳເລີຍ ບໍ່ຊຽງຈະລວມເຂົ້າກັນເລີຍເປັນ 5,340,000 ກີບ. ໂດຍ. 5,340,000 ກີບ. ໂດຍ. ເນາະ ຍອດນີ້ຈະເປັນຂອງທາງອີກ 4 ລ້ານນີ້ ທາງແມ່ໃຈດີເນາະ ທາງແມ່ເພັດມະນີເນາະ ທາງອັນບໍ່ແສນບ້ານເຮົາມາມອບໃຫ້ກ່ອນໜ້າ ພີ່ນ້ອງເອີຍ ກໍໄດ້ສົມທົບຊື້ເສົາໃຫ້ທາງເຈືອງ ແລ້ວກໍອີກ 1 ລ້ານນີ້ເປັນທາງແມ່ພອງສະໝຸດເນາະ ແມ່ພອງສະໝຸດທີ່ວ່າ 1 ລ້ານກີບທີ່ອ້າຍແຈ້ງເຈົ້າຫັ້ນເດີ. ໂດຍ. ສົມທົບສະເພາະເສົາເນາະ ພີ່ນ້ອງ ຖືວ່າມີສອງທ່ານສອງຄອບຄົວທີ່ມີສ່ວນຮ່ວມສຳລັບທາງເສົາບ້ານເຮືອນຊານຂອງທາງອາເຈືອງໃນຄັ້ງນີ້ເນາະ ພີ່ນ້ອງເນາະ. ແລ້ວກໍປາຍມັນກໍຈັ່ງ 340,000 ກີບ ກໍແມ່ນຂອງທາງແມ່ໃຈດີ ທີ່ວ່າຊຽງມາແຈ້ງກ່ອນໜ້າທີ່ມີຍອດ 6 ລ້ານຫັ້ນແຫຼະເນາະ. ໂດຍ. ກໍຍັງເຫຼືອຢູ່ ກໍເອົາໃສ່ນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໄປ ບາດນີ້ເນາະ ກໍຖືວ່າໄດ້ເບິ່ງໄດ້ແຍງນຳກັນແລ້ວ ບາດນີ້ພີ່ນ້ອງເນາະ ກໍແຈ້ງຍອດນຳກັນ ທາງແມ່ໃຈດີທີ່ເພິ່ນຝາກສ່ວນຮ່ວມມາເນາະ. ໂດຍ. ມີແຕ່ວ່າເຮັດເຮືອນນຳກັນ ຝາກຂອບມຸກຂອບໃຈທາງແມ່ເພັດ ແລ້ວກະທາງແມ່ພອງສະໝຸດນັ້ນນະເດີ. ໂດຍ. ຂອບໃຈຫຼາຍເດີ ແມ່ເພັດກັບແມ່ພອງສະໝຸດ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢາກເຢັນເປັນສຸກ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂດຍ. ໄປ ບາດນີ້ພີ່ນ້ອງເນາະ. ໂດຍ. ດຽວຈັ່ງຕໍ່ທາງບ່າວໄລກໍໄດ້ເດີ. ໂອເຄ ໄປ ບາດນີ້ພີ່ນ້ອງເນາະ ນີ້ລະ ດຽວຈັ່ງຊ່ວງແລງໆ ຈັ່ງຊິເຂົ້າມາ ໄດ້ໃຫ້ນ້ອງສອນ ໃຫ້ນ້ອງອັນເຈືອງ ເອົາ ອົາໂສ້ມາມັດພີ່ນ້ອງ. ຄັນວ່າມີໃຫຍ່ຊ່ຳແຂ່ງໂລດເດີນີ້. ມັນຊິໂຊນຳໂສ້ແຫຼະ. ໄປຂະໂມຍເອົາຢູ່ຂົວອູ້ໄປ ແບກມາບໍ່ໄດ້ນຳແລ້ວ. ບັດນ້ຳຖ້ວມມັນຢັນຕໍ່ເລີຍ. ໃຫຍ່ ປ້ອງກັນມັດໄວ້ເນາະ ເພື່ອຄວາມປອດໄພພີ່ນ້ອງເອີຍ. ໄປຊະເນາະ ມີແຕ່ວ່າຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນເດີພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ອີກຄືເກົ່າຄືເດີມເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ນຳກັນ ເລື່ອງລາວສຳລັບເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງນີ້ແຫຼະພີ່ນ້ອງເນາະ. ເອົາເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ເພັດ ແລ້ວກໍທາງແມ່ພອງສະໝຸດຫຼາຍໆເດີເນາະ ທີ່ໄດ້ມີສ່ວນຮ່ວມທຳບຸນໃນຄັ້ງນີ້ເນາະ. ສຳລັບທາງຊ່ວຍເຫຼືອຂອງທາງເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງເດີເນາະ ກໍໄດ້ນຳເງິນຂອງທາງແມ່ທີ່ຝາກມານຳບຸນສົ່ງຕໍ່ ໃຊ້ຈ່າຍໃນຄັ້ງນີ້ເປັນທີ່ຮຽບຮ້ອຍແລ້ວເນາະ. ແຕ່ກໍຍັງແຕ່ເສົາປູນເນາະ ຈັ່ງໃດກໍລໍຕິດຕາມເບິ່ງທາງນັ້ນອີກເນາະ. ເອົາ ຂອບມົກຂອບໃຈຫຼາຍໆເນາະ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ສຸຂະພາບຮ່າງກາຍກໍຂໍບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ຈົນ ໃຫ້ມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ ທັງຜູ້ໃຫ້ ແລະ ກໍທັງຜູ້ຮັບ. ບາຍບາຍເດີພີ່ນ້ອງເດີ ພົບກັນໃນຄລິບໜ້າ ສະບາຍດີ.